ວົ້າເລື່ອງບ້ານຫັ້ນແຕ່ດຶກດຳບັນຫັ້ນແຫຼະ. ໂອ້ ແຕ່ພໍ່ເກີດມາຮັກ ແຕ່ປູ່ສັງກະສາ ຍ່າສັງກະສີແຕ່ກີ້ມັນມີແລ້ວເນາະ. ຊ່ວງນັ້ນຫັ້ນສົງຄາມແຕກ. ໂອ້ ທາງນີ້ກໍມີຮ້ານ ຂາຍຫຍັງບໍ່ເດ້ເຮົາ? ມີຊຸບເປີຮອດບໍ່? ບໍ່ໄດ້ຂາຍຊຸບເປີຮອດ. ອັນນີ້ຄືພ້າທີ່ເພິ່ນເຮັດສວນເຮັດໄຮ່ເດ້ ຕັດໄມ້ ປ້ຳໄມ້ໃຫຍ່ໆກໍໄດ້ເດ້ນີ້ ຈັ່ງຊີ້ເລີຍໄດ໋ເພິ່ນເຮັດນີ້. ໂອ້ ມາແຕ່ສວນເນາະ. ນີ້ ສະບາຍດີ ສະບາຍດີທຸກຄົນ ສະບາຍດີເດີເຈົ້າ. ເອົາ ຕອນນີ້ເຮົາຍັງຢູ່ເມືອງດາກຈຶງ ແຂວງເຊກອງ ຢູ່ຊົນນະບົດຍາມຕອນແລງ ກະຝົນຕົກແດ່ເລັກນ້ອຍໄດ໋. ກະຫຼາຍຄລິບແລ້ວ ຫຼາຍມື້ແລ້ວ ເຮົາຍັງຢູ່ເມືອງດາກຈຶງນະ ມາຖ່າຍສາລະຄະດີ ຖ່າຍທຳ ຖ່າຍທອດວິຖີຊີວິດຊົນນະບົດເມືອງດາກຈຶງໄດ໋ ຈະເປັນຊົນເຜົ່າພີ່ນ້ອງເຮົາທາງຊົນເຜົ່າຕາຫຼຽງ ເພາະວ່າຢູ່ດາກຈຶງນີ້ຊົນເຜົ່າຕາຫຼຽງນີ້ຫຼາຍຫຼາຍ. ເຮືອນຊານບ້ານແປ້ນຂອງເຂົາເຈົ້າກໍປະມານນີ້ ກໍຊິເປັນເຮືອນໄມ້ແປ້ນແດ່. ກະບ້ານເພິ່ນນີ້ກະພັດທະນາຫຼາຍເຕີບ. ປົກກະຕິນີ້ຊົນເຜົ່າຕາຫຼຽງນີ້ເພິ່ນຈະເປັນເຮັດເຮືອນແບບມຸງດ້ວຍຫຍ້ານະທຸກຄົນເນາະ, ມຸງດ້ວຍຫຍ້າຄາ ຫຼືວ່າຫຍ້າໃບຕອງຄໍອີ່ຫຍັງຕ່າງໆ. ໂອ້ ມາແຕ່ສວນເນາະ. ນີ້ ອັນນີ້ຄືວິຖີຊີວິດຍາມແລງໆ ເພິ່ນມາແຕ່ໄຮ່ມາແຕ່ສວນ. ນີ້ເພິ່ນເມືອແລ້ວ. ເອົາ ເຮົາກໍຊິເລາະຫຼິ້ນບ້ານເພິ່ນເລີຍເດ້. ກະເສັ້ນທາງນີ້ກໍເປັນເສັ້ນທາງທີ່ເພິ່ນໄປໄຮ່ໄປສວນໄປນາເນາະ. ອັນນີ້ກໍເປັນບ້ານ ເອະ ລືມເດ້ ລືມບ້ານອີ່ຫຍັງທຸກຄົນ. ສ່ວນຫຼາຍເຮົາກໍເລາະຊ່ວງຝົນບໍ່ໄດ້ຕົກແມ່ນບໍ່? ແຕ່ວ່າຕອນນີ້ຊ່ວງທີ່ຝົນຕົກເລັກນ້ອຍ ເຮົາກໍເລາະໃຫ້ທຸກຄົນໄດ້ເບິ່ງເລີຍ ໄດ້ຊົມນະ ໄດ້ສຳຜັດບັນຍາກາດວິຖີຊີວິດເພິ່ນ. ສ່ວນຫຼາຍຢູ່ເມືອງດາກຈຶງນີ້ເພິ່ນກໍຊິເຮັດອັນນ່າ ສວນກາເຟໄດ໋ ສວນກາເຟ. ໂອ້ ທາງພຸ້ນນີ້ເຮືອນງາມໆ ພັດທະນາຫຼາຍເນາະ. ກໍເຮືອນຊານບ້ານແປ້ນເພິ່ນນີ້ ເບິ່ງນີ້ທຸກຄົນ. ຖ້າເຮົາໄປຊົນນະບົດແບບຫ່າງໄກຊອກຫຼີກກວ່ານີ້ນີ້ ເຮົາຈະບໍ່ເຫັນເຮືອນແບບນີ້. ເພິ່ນເຮືອນແບບໄມ້ຢູ່ ແຕ່ວ່າມຸງດ້ວຍຫຍ້າ. ສ່ວນ ໄປໃສລະ? ໄປດັກບອງ. ດັກບອງ. ໂອ້ ໄປຫຍັງດັກບອງ? ເພິ່ນໄປດັກບອງກໍຄືຢູ່ເມືອງໃກ້ໆເພິ່ນຢູ່ນີ້ແຫຼະ. ໂອ້ ນີ້ ໜາວໆ ເຢັນເດ້ ຝົນຕົກໄດ໋. ໂອ້ ປ້າ ໄວລຸ້ນເດັກນ້ອຍເນາະ. ໂອ້ ສະບາຍດີ ສະບາຍດີ. ໂອ້ ໂຊເງິນອີກ ໂຊເງິນອີກເດັກນ້ອຍນີ້. ເອົ້າ ນີ້ ເຮົາຊິເລາະຫຼິ້ນເຮືອນເພິ່ນເລີຍທຸກຄົນ. ນີ້ ໂອ້ ເພິ່ນໜາວໄດ໋ຢູ່ໃນ. ມີເຕົາໄຟບໍ່ຢູ່ໃນ? ດັງໄຟຢູ່ໃນເລີຍຫວາ? ໂອ້ ເພາະວ່າຍາມໜາວຢູ່ເຂດຊົນນະບົດເມືອງດາກຈຶງນີ້ ເພິ່ນກໍຊິມີເຕົາໄຟໄດ໋ຢູ່ໃນ ແລ້ວກະຟິງໄຟ ຄ້າຍໆຄືທາງສະໝວຍ ທາງເຕົາໂອ້ຍ ທາງພຸ້ນ ແລ້ວກໍຊິມີເຕົາໄຟໄດ໋ ປະມານນີ້. ເອົາ ນີ້ຄືເຮືອນຊານບ້ານແປ້ນພີ່ນ້ອງເພິ່ນນະ ເຮືອນເພິ່ນ. ໂອ້ ຂ້າງໃນຄັກເອີຍເນາະ. ແຕ່ວ່າບ້ານເພິ່ນນີ້ ສິ່ງທີ່ເພິ່ນລົບລ້າງໄດ້ກໍຄືການຕຳເຂົ້າແບບດັ່ງເດີມ ແບບສະໄໝບູຮານນີ້ບໍ່ມີແລ້ວ. ປັດຈຸບັນນີ້ເພິ່ນກໍຊິສີເຂົ້າເອົາເດ້. ກະຫຼາຍຄອບຫຼາຍຄົວທີ່ຫຼຸດພົ້ນຈາກຄວາມທຸກຍາກຫຼາຍໄດ໋. ກະບາງຄອບຄົວຢູ່ກໍຍັງໃຊ້ຊີວິດແບບລຽບງ່າຍນະ ຄືຄອບຄົວອື່ນ. ທາງນີ້ກໍບັນຍາກາດທຳມະຊາດ ວິວທິວທັດງາມໆ. ໂອ້ຍ ເດັກນ້ອຍໄຫ້ແລ້ວ. ເອົາ ເອົາ ໂອ້ ເປີດເພງຄັກຂະໜາດທາງພຸ້ນທຸກຄົນ. ເຂົາເຈົ້າເປີດເພງເນາະ ກໍຊິມີງານດອງເຂົາເຈົ້າໄດ໋. ເຮືອນໄມ້ແປ້ນ ເຮືອນງາມງາມ. ໂອ້ ໂອ້ ໄຫ້ຫຍັງນາງ? ໂອ້ ໄຫ້ເນາະ. ປົບແມ່ບໍ່? ແມ່ຕີບໍ່? ເອົາ ຍັງມີຢູ່ຄອບຄົວໜຶ່ງທີ່ວ່າມຸງດ້ວຍຫຍ້າທຸກຄົນເນາະ. ເຮົາເຫັນຢູ່ທຸກຄົນ ຈະເປັນເຮືອນເກົ່າແກ່ ໂບລານຂອງຊົນເຜົ່າຕະຫຼຽງ ກໍຍັງມີໃຫ້ເຫັນຢູ່. ເອົາ ຍາກເດ້ ເຮົາເບິ່ງນີ້ ຈາກເສັ້ນທາງເຮົາໄປນີ້ກໍເຕັມແຕ່ນ້ຳໝົດເລີຍ ໄປກໍຍາກໆແດ່ແຫຼະ. ໜາວອີ່ຫຼີເດ້ທຸກຄົນ ມາບ້ານເພິ່ນນີ້ ມາເຂດຊົນນະບົດເມືອງດາກຈຶງ ຂ້ອຍມັກຕິດກະລຶມກະລຶມແນວໃດບໍ່ເດ້. ໂອ້ ລົດຍາວ ລົດໃຫຍ່ ນີ້ ມີສານພະພູມ ເຂົາເຈົ້າຈະເອີ້ນບ່ອນສະຫຼຽງຜີ ສາສະໜາພຸດເຮົາຈະເຫັນຕົວນີ້ນະ. ບ້ານເພິ່ນກໍໜ້າຈະນັບຖືສາສະໜາພຸດບໍ່ເດ້ເນາະ ທັງໝົດບ້ານເພິ່ນນີ້ ຕາມເບິ່ງ ເພາະວ່າມັນຄ້າຍໆຄືຮີດຄອງສາສະໜາພຸດເພິ່ນເຮັດເດ້. ເຫັນບໍ່ ເຮືອນບາງຫຼັງນີ້ກໍພັດທະນາແລ້ວເນາະ ກໍຄືຊິເປັນເຮືອນກໍ່ ເຮືອນງາມ ເຮືອນໃຫຍ່ເດ້. ກໍເພາະສະນັ້ນເພິ່ນກໍຊິໄດ້ຮັບຫຼຸດພົ້ນຈາກຄວາມທຸກຍາກຫຼາຍເດ້ ຫຼຸດພົ້ນ. ແຕ່ບາງຄອບບາງຄົວກໍຍັງມີຢູ່ແບບນີ້. ແຕ່ກໍສ່ວນຫຼາຍຢູ່ດາກຈຶງນີ້ເຂົາເຈົ້າເຮັດສວນກາເຟຫຼາຍໆ. ເພິ່ນກໍໜ້າຈະເກັບເງິນເກັບຄຳ ໜ້າຈະເຮັດດອກຢູ່ຂ້າງຫຼັງນີ້. ທາງນີ້ກໍມີເບິດ ເຮືອນງາມໆເບິດແຫຼະ. ກໍສະຫຼຸບລວມແລ້ວກໍໜ້ອຍໄດ໋ ເຮົາຈະເຫັນເຮືອນທີ່ມຸງຫຍ້າແບບນີ້. ນີ້ເຮືອນແບບດັ້ງເດີມ ດັ້ງເດີມເນາະ ເຮືອນຊົນເຜົ່າ. ແຕ່ຊິວ່າບໍ່ມີກໍມີຢູ່ໄດ໋. ໂອ້ ເພິ່ນລັອກເປັນທີ່ຮຽບຮ້ອຍເດ້ນີ້. ເຮົາເຂົ້າໄປບໍ່ໄດ້ ຝົນຕົກເດ້. ຝົນຫາກະເຊົາ ເຮົາກໍໄດ້ເລາະໃຫ້ທຸກຄົນໄດ້ເບິ່ງ ໄດ້ເຫັນ. ຖ້າຝົນບໍ່ເຊົາຕົກນີ້ ເຊົາຊິໄດ້ເລາະໃຫ້ທຸກຄົນໄດ້. ຝົນຕົກໜັກໆ. ເນາະ ແລ້ວກໍເສັ້ນທາງນີ້ເຮົາສາມາດໄປເມືອງໄດ້ທຸກຄົນ. ກໍຍ່າງໄປພຸ້ນ ອອກທາງໄປໜ້ອຍໜຶ່ງ ບໍ່ຮອດຫຼັກ ປະມານ 100 ແມັດ 200 ແມັດ ກໍຊິຮອດທາງດຳ ແລ້ວກໍເລີຍໄປຂ້າງໜ້າກໍຊິເປັນເມືອງ. ດຽວເຮົາເລາະໄປທາງນີ້ ໂຊນຕົວນີ້ອີກ. ໜາວແຮງ. ເບິດປະມານນີ້ໄດ໋ ບ້ານເພິ່ນໄດ໋. ເມື່ອກີ້ເຮົາກໍມາແຕ່ພຸ້ນມາ ເຮົາເລາະໄປຈັ່ງຊີ້ ເຮືອນເຂົາເຈົ້າກໍຕິດໆກັນເລີຍ ເຮືອນເພິ່ນ ມັນຈະເປັນຍາດຕິພີ່ນ້ອງ. ເຮົາເບິ່ງໃນນີ້ ຢ່າຄ້າຍຄືວ່າເຂົາເຈົ້າບໍ່ໄດ້ມີຫ້ອງນ້ຳ ແຕ່ຈິງເຂົາເຈົ້າມີຫ້ອງນ້ຳທຸກຄອບຄົວເຮືອນ. ຫ້ອງນ້ຳເຂົາເຈົ້າຄືຢູ່ໃນເຮືອນນີ້. ເອົາ ມີຫ້ອງນ້ຳສະອາດໃສຢູ່. ພໍດີຝົນຕົກໜັກໆ ໂອ້ຍ ເມືອງດາກຈຶງກະຕົກຕະຫຼອດ ແຕ່ວ່າທາງສາລະວັນ ທາງເມືອງຕະໂອ້ຍ ເມືອງສະໝວຍພຸ້ນ ບໍ່ຕົກທຸກຄົນເອີຍ. ໂອ້ ຟ້າມືດຟ້າຄຶ້ມ ມາຍາມໃດກໍຕົກຍາມນັ້ນ. ມີແຕ່ເທື່ອກ່ອນພຸ້ນ ເດືອນກ່ອນພຸ້ນແຫຼະ ເຮົາມາແລ້ວກະຝົນບໍ່ໄດ້ຕົກເນາະ ແດດ. ນີ້ພໍດີຢູ່ດາກຈຶງນີ້ໜາວເດ້ທຸກຄົນ ຊາວບ້ານເຂົາບໍ່ຢູ່ເດ້ ໜ້າຈະເຂົ້າເຮືອນພຸ້ນແຫຼະເນາະ ບໍ່ມີໃຜວ່າງແຫຼະ. ເຂົາເຈົ້າໄປ ບາງທີກໍໄປວຽກໄປງານໄປການ ໄປສວນ ຈະເປັນຕອນເຊົ້າແດ່ເດ້ ຕື່ນເຊົ້າໆ. ຝົນຕົກຄັກສຸດເດ້. ນອນມື້ຄືນນີ້ຝົນຕົກໜັກຂະໜາດເລີຍ. ເຮົານອນເຮືອນພຸ້ນ ເຮືອນຈະເປັນໝູ່ຄູ່ທີ່ເຄີຍຮູ້ຈັກກັນ. ເຮົາມາເທື່ອກ່ອນພຸ້ນ ເຮົາກະມາຫຼິ້ນມາແວ່ນຳເພິ່ນ. ຝົນຕົກ. ພໍດີວ່າຊິໄປເຂດຊົນນະບົດ ຊິເລາະເຂດຊົນນະບົດ ແຕ່ວ່າຝົນຕົກກໍເລີຍບໍ່ໄດ້ ໜ້າຈະບໍ່ໄດ້ເລາະແຫຼະ. ຝົນຕົກກໍທາງຍາກແດ່ ໄປຂີ້ຕົມອີ່ຫຍັງແຫຼະ ຕິດລົດຈັກເຮົາ ແລ້ວກໍເລີຍຄິດວ່າເດ້ ໂຈະໄວ້ກ່ອນນະ ບາງທີກໍເທື່ອໜ້າຈຶ່ງໄປ. ມາເບິ່ງວິຖີຊີວິດເພິ່ນຢູ່ເຮືອນຫຼັງນີ້. ໂອ້ ຝົນຕົກເລີຍ. ຟ້າມືດຄຶ້ມໝົດເລີຍເນາະ. ອໍ ໄຟຟ້າກັງຫັນລົມພຸ້ນ. ບໍ່ແນ່ໃຈວ່າໃນກ້ອງຈະເຫັນບໍ່ ຂະໜາດໃນສາຍຕາກໍຍັງມົວໆເຫັນ. ໂອ້ຍ ໜາວ ໜາວທຸກຄົນ ໜາວ ຍອມຮັບວ່າໜາວເດ້. ຝົນຕົກແດ່. ທຳອິດຄົມວ່າຊິໄປອີກບ້ານດາກຕາອອກນ້ອຍ ດາກຕາອອກໃຫຍ່ ແຕ່ວ່າຝົນຕົກຈັກຊິໄປຫຼືບໍ່ນີ້. ຊິພຸ້ນ ຊິໄປຢ້ຽມຢາມນາງເອກຄົມ ຢູ່ທີ່ໝູ່ບ້ານດາກຕາອອກໃຫຍ່. ບາງທີດອກຊິໄປຢາມເພິ່ນ ແຕ່ວ່າໜ້າຈະບໍ່ໄດ້ຢາມນະ ເນື່ອງຈາກວ່າຝົນຟ້າອາກາດນີ້ແຫຼະ. ເອົາ ມື້ຄືນນີ້ເຮົາກໍນອນຢູ່ເຮືອນຫຼັງນີ້ແຫຼະ ເຮືອນພີ່ນ້ອງເພິ່ນ ຫຼືວ່າໝູ່ຄູ່ທີ່ເຄີຍຮູ້ຈັກນີ້. ຝົນຕົກຂະໜາດເລີຍ ລົມພັດຊິວໆ ທຸກຄົນໜ້າຈະໄດ້ຍິນສຽງລົມໄດ໋. ເອົາ ບັດແລ້ວຈັ່ງວ່າກັນທຸກຄົນ ເຮົາຊິເລາະໄປທາງໃດ ຫຼືວ່າເຮົາຊິໄປເຂດຊົນນະບົດຢູ່ທີ່ໃດ ກໍຝາກຕິດຕາມໄປນຳກັນ. ຕອນນີ້ຝົນຕົກ ແລະກໍໜາວຢູ່ ຄິດວ່າຈັກໜ້ອຍຈຶ່ງເດີນທາງ. ມາເບິ່ງວິຖີຊີວິດອ້ອມຮອບເຂດນີ້ກ່ອນ. ໂອ້ ໜາວ ໜາວ. ໝູ່ບ້ານເພິ່ນກໍມີຫ້ອງນ້ຳໝົດເດ້ເນາະ ຫ້ອງນ້ຳການໃຊ້ນະ ມີຫ້ອງນ້ຳໝົດແຕ່ລະຄອບຄົວ. ແຕ່ວ່າເຮືອນກໍເຮືອນໄມ້ແປ້ນແດ່ ແລ້ວກໍເຮືອນປູນແດ່ເດ້. ນີ້ ໂອ້ຍ ໜາວ. ເອົາ ດຽວເຮົາກັບໄປທີ່ເຮືອນພີ່ນ້ອງເພິ່ນອີກ ໝູ່ຄູ່ທີ່ຮູ້ຈັກກັນຢູ່ນີ້. ເພາະວ່າຝົນຕົກ ຈັກໜ້ອຍຊິກຽມເດີນທາງ ຖ້າວ່າຝົນເຊົາຕົກ ຊິອັບເດດໃຫ້ທຸກຄົນອີກເດ້. ແຕ່ວ່າຕອນນີ້ ເອົາ ຂຶ້ນຫຼິ້ນເຮືອນເພິ່ນກ່ອນ. ປາດໂທ້ ລົມພັດໄປເບິດເລີຍ. ໂອ້ຍ ໜາວເນາະ ເລີ່ມໜາວແລ້ວເດ້. ຈັ່ງໃດ ໝົດແລ້ວ ຊິໝົດແລ້ວ. ໂອ້ ອັນນີ້ກໍເບິ່ງເຕະບານ ຖ່າຍກ່ອນ ເຂົ້າຫ້ອງນ້ຳ. ສະບາຍ. ໂອ້ ອັນນີ້ຈະເປັນເຮືອນຄົວເຮົາໄດ໋ທຸກຄົນ ແລ້ວກໍເຕົາໄຟ. ນີ້ເປັນເຈົ້າຂອງເຮືອນທີ່ເຮົາພັກເຊົາເມື່ອຄືນນີ້. ໂອ້ ນອນຫຼັບຄັກເນາະ ຝົນຕົກນີ້ໄດ້ຍິນສຽງຂຽດນ້ອຍໆ ແອດໆ ນອນຫຼັບສະບາຍເລີຍທຸກຄົນນີ້. ເອົາ ເພາະວ່າໝູ່ບ້ານເພິ່ນເປັນພີ່ນ້ອງຊົນເຜົ່າຕະຫຼຽງເດ້. ບາດນີ້ພ້າມີດຂອງເຂົາເຈົ້ານີ້ຕ່າງກັບພ້າບ້ານເຮົາເດ້ທຸກຄົນ. ນີ້ ອັນນີ້ຄືພ້າທີ່ເພິ່ນເຮັດສວນເຮັດໄຮ່ເດ້. ຕັດໄມ້ ປ້ຳໄມ້ໃຫຍ່ໆກໍໄດ້ເດ້ນີ້. ຈັ່ງຊີ້ເລີຍເດ້ເພິ່ນເຮັດນີ້. ຕ່າງກັນໄດ໋ກັບຊົນເຜົ່າທາງເຂດເຮົາ ຊົນເຜົ່າປາໂກະ ຊົນເຜົ່າກະໂດນີ້ຕ່າງໄດ໋. ພ້າ ບໍ່ເຫັນໄດ໋ ພ້າແນວນີ້ບໍ່ເຄີຍເຫັນເລີຍ. ຈັກເພິ່ນຊິຕັດແນວໃດ ໄມ້ໃຫຍ່ສ່ຳນີ້ໜ້າຈະບໍ່ໄດ້ເດ້. ເອົາ ວິຖີຊີວິດແຕ່ລະບ່ອນບໍ່ຄືກັນເນາະ ໃຫ້ມັນຄືກັນກະມີແຕ່ວ່າພໍ່ແມ່ດຽວກັນກະຍັງບໍ່ຄືກັນເດ້. ເອົາ ທາງນີ້ກະຊິມີເຮືອນກໍ່ແດ່ ແລ້ວກະທາງເທິງກະຊິເປັນເຮືອນໄມ້ເນາະ. ມ່ວນໄດ໋ນອນມື້ຄືນ. ແທ້ຈິງເຮົານອນຢູ່ເທິງເດ້ ເຮືອນຫຼັງນີ້ ນີ້ເຮົານອນຢູ່ເທິງນີ້ ມື້ຄືນນີ້ ນອນເຮືອນໄມ້ແປ້ນ ໜ້າຈະຫຼາຍປີເຕີບໄດ໋ເຮືອນເພິ່ນນີ້. ອັນນີ້ຈະເປັນເຮືອນຄົວເພິ່ນ ນີ້ ປະມານນີ້ເລີຍ. ໂອ້ ທາງນັ້ນຈະເປັນຫ້ອງນ້ຳ ທາງນີ້ກໍຊິມີອີກເຮືອນຊານຂອງໝູ່ບ້ານເພິ່ນ ແຕ່ວ່າອັນນີ້ກຳລັງກໍ່ໃໝ່ໆຢູ່. ເນື່ອງຈາກວ່າຝົນຕົກ ເຮົາບໍ່ໄດ້ເລາະໃຫ້ມັນທົ່ວໄປທາງພຸ້ນນະ ຖ້າບໍ່ເຮົາຊິເລາະໄປພຸ້ນເລີຍ. ຝົນຕົກແດ່ທຸກຄົນ. ໂອ້ ແຕ່ກີ້ບ້ານນີ້ກະປະມານຈັກປີແລ້ວພໍ່ ບ້ານເຮົາ? ໂອ້ ຄັນເວົ້າເລື່ອງບ້ານຫັ້ນ ແຕ່ດຶກດຳບັນພຸ້ນແຫຼະ. ໂອ້ ແຕ່ພໍ່ເກີດມາຮັກ ແຕ່ປູສັງກະສາ ຍ່າສັງກະສີ ແຕ່ກີ້ມັນມີແລ້ວເນາະ. ຊ່ວງນັ້ນຫັ້ນສົງຄາມ ແຕ່ມາກັບມາຄືນແຕ່ອັນນັ້ນ ແຕ່ປ່າແຕ່ດົງມາ ແຕ່ອົບພະຍົບມາ ໄປຢູ່ປາກເຊແດ່. ໂອ້ ແຕ່ກີ້ນີ້ພໍ່ກໍຢູ່ໃສຊະ ແຕ່ກີ້ແບບວ່າ ຊ່ວງກ່ອນຊິເກີດສົງຄາມແຕ່ກີ້? ຢູ່ໃນບ້ານນີ້ແຫຼະ ຢູ່ໃນບ້ານນີ້ເນາະ. ຍັງ ໂອ້ ຍັງຢູ່ນີ້ໝົດແຫຼະ. ຊ່ວງໜຶ່ງກໍໄປປາກເຊ ອົບພະຍົບ ເນາະ. ໂດຍ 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 ປີ 70 71 72 ມາຄືນ. ມາຄືນເນາະ ມາຕັ້ງບ້ານ. 72 ປັດຈຸບັນນີ້ຄືວ່າແລ້ວເນາະ ເຮືອນມຸງຫຍ້າແບບດັ້ງເດີມ ຢາຍໍພໍ່ແມ່ບໍ່ມີແລ້ວເນາະ. ຕັ້ງບໍ່ມີໂລດ. ເພິ່ນພັດທະນາແລ້ວເດ້. ແມ່ນ ແມ່ນ. ຂອບອົກຂອບໃຈພໍ່ເດີ ລູກເລາະຂຶ້ນເທິງໜ້ອຍໜຶ່ງ. ເລາະ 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 ເລາະເບິ່ງ ໂດຍ ໂດຍ ໂດຍພໍ່ ຂອບອົກຂອບໃຈຫຼາຍໆ. ປະມານນີ້ແຫຼະທຸກຄົນ ໃນເຂດຊົນນະບົດບາງໝູ່ບ້ານເພິ່ນກະຫຼຸດຜ່ອນ ຫຼືວ່າພົ້ນທຸກພົ້ນຍາກແລ້ວ ກະຊິມີເຮືອນໄມ້ແປ້ນແບບດັ້ງເດີມ ແບບຊົນເຜົ່າເຮົາຢູ່ ແຕ່ວ່າເລື່ອງມຸງຫຍ້າມຸງອີ່ຫຍັງຕ່າງໆ ເພິ່ນຊິບໍ່ມີແລ້ວໃດເນາະ. ອັນນີ້ກໍຄືບາງໝູ່ບ້ານ. ໂອ້ ຫອມເພິ່ນປູກນີ້ຄັກສຸດໃດ໋ ຜັກຫອມເພິ່ນງາມໆ. ເຂດບ້ານເພິ່ນນີ້ມັນອາກາດໜາວເດ້ ອາກາດເຢັນຕະຫຼອດ ແລ້ວກໍເຮັດໃຫ້ຜົນລະປູກເຮົານີ້ງາມໃດ໋. ນີ້ ເພິ່ນກໍຊິໃສ່ກະສອບໃສ່ຫຍັງນີ້ແຫຼະ. ເອົາ ດິນກໍບໍ່ຄ່ອຍສູ່ມີປານໃດເດ້ເນາະ. ເພິ່ນຊິໃສ່ດິນໃສ່ກະສອບໃສ່ຫຍັງ. ໂອ້ ອັນນີ້ຄືເຮືອນຮ້າງຫວາ ບໍ່ເຫັນຄົນເນາະ. ທາງລຸ່ມກໍຢາກຮົກໆແດ່ຈັກໜ່ອຍ. ຄືອີ່ຫຼີເຮືອນຮ້າງ. ຊາວບ້ານເພິ່ນໄປໃສບໍ່ເດເນາະ ເຮືອນເພິ່ນນີ້ ບາງທີກໍໄປຮັບຈ້າງ ໄປທຳງານ. ນີ້ ແລ້ວກໍຊິ ເຮົາກໍສາມາດເຫັນເຮືອນຂອງເຂົາເຈົ້າກັບແບບກໍ່ໄດ້ເນາະ. ທາງເທິງກໍຊິເປັນເຮືອນໄມ້ແປ້ນ ທາງລຸ່ມກໍກໍ່ແດ່ຈັກໜ່ອຍ. ຢູ່ນີ້ອາກາດນີ້ເຢັນຫຼາຍເດ້. ຖ້າວ່າທາງຕະໂອ້ຍ ທາງສະໝວຍ ທາງພຸ້ນແຫຼະ ທາງສາລະວັນກໍຊິແບບອາກາດຮ້ອນ. ໂອ້ ສະບາຍດີ ສະບາຍດີ. ນີ້ ເພິ່ນມາແຕ່ໃສບໍ່ເດ? ເອົາ ມັນຍັງມີໃຫ້ເຫັນອີກ ອັນ ບາງຫຼັງຄາເຮືອນກໍຊິອ້ອມແອ້ມດ້ວຍໄມ້ໄຜ່ເດ້ເນາະ. ໜ້າຈະຄູ່ມື້ນີ້ຫາຍາກແລ້ວໄມ້ໄຜ່ນີ້ ທາງບ້ານເພິ່ນ. ສະບາຍດີພໍ່ ສະບາຍດີ. ໂອ້ ອາບນ້ຳບໍ່? ໄປອາບນ້ຳບໍ່ ຈະໄດ້? ໄປອາບນ້ຳ. ອໍ ເອົາ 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 ຕາມສະບາຍເລີຍ. ໄປອາບນ້ຳຢູ່ໃສລະ? ນີ້ ນ້ຳຫ້ວຍບໍ່ ຫຼືວ່ານ້ຳບາດານ? ນ້ຳຫ້ວຍ. ໂອ້ ບ້ານເຮົາບໍ່ມີນ້ຳບາດານບໍ່? ມີຄືກັນ ມີຄືກັນ. ມີທັງບາດານ ມີທັງນ້ຳຫ້ວຍເນາະ. ເອົາ ເອົາ ໂອ້ ເຮືອນນີ້ຄັກເນາະ ທາງນີ້ພັດທະນາແລ້ວ ພົ້ນທຸກພົ້ນຍາກແລ້ວ ບາງຄອບຄົວກໍໄດ້. ເອົາ ຊົມເຊີຍ ຊົມເຊີຍ. ໂອ້ ເຮັດຫຍັງລະ? ໂອ້ ເຮັດລົດຕັກໆ. ຍາມນີ້ກໍຍາມນາເນາະ ໄຖນາແຫຼະ. ເອີຍ ເດັກນ້ອຍຊ່າງເຮັດແທ້ລະ. ນີ້ ຄວາມສຸກຂອງເດັກທຸກຄົນ ຫວນຄືນຊ່ວງສະໄໝເປັນເດັກນ້ອຍ ສະໄໝອາຍຸ 5-6 ປີ 7 ປີ 8 ປີວ່າຊັ້ນ. ໂອ້ ເຮັດຫຍັງຢູ່ເທິງລະ? ກິນເຂົ້າ ຈະອອບ ຈະຫຍັງ ພາສາບ້ານເຈົ້າ ກິນເຂົ້ານີ້ເອີ້ນໄດ ຈະອອບ ຈະອອບ. ໂອ້ ຈະອອບແລ້ວລະບໍ່? ກິນແລ້ວ ກິນແລ້ວແລ້ວ. ໄດ້ຫຍັງລະຈະອອບ? ຊີ້ນ. ກັບຊີ້ນ. ໂອ້ ເປັນຕາແຊບເນາະ. ໂອ້ ທາງນີ້ກໍມີຮ້ານ ຂາຍຫຍັງບໍ່ເດ້ເຮົາ? ມີຊຸບເປີຮອດບໍ່? ບໍ່ໄດ້ຂາຍຊຸບເປີຮອດ ບໍ່ໄດ້ຂາຍຫຍັງແຫຼະ. ໂອ້ ເສຍໃຈດ້ວຍ. ບ້ານເພິ່ນນີ້ຫຼາຍຄອບຄົວເດ້. ຕຳ ໂອ້ຍ ລຳໄຍກໍຊ້ອນແທ້ທຸກຄົນເອີຍ. ນີ້ ໂອ້ ດົກ ສົມພໍເຮົາເຫັນບາງຄົນນີ້ເລາະຂາຍລຳໄຍຖືກໆໃດ໋. ຈະເປັນໂລ ຈະເປັນຖົງ ເພິ່ນຫິ້ວເພິ່ນໃສ່. ສຸດຍອດ ປູກເອງຢູ່ໜ້າບ້ານກໍໄດ້ກິນເອງເນາະ ບໍ່ຈຳເປັນຕ້ອງໄປເສຍເງິນຊື້. ເອົາ ແລ້ວກໍບາງບ້ານທີ່ເຮົາເຫັນນະ ນີ້ຈະເປັນຄອນກຣີດເພິ່ນເຮັດໄດ້. ຜົມເຫັນທາງແບບນີ້ລະຄິດຮອດຢູ່ຫວຽດນາມເນາະ ປະມານນີ້ແຫຼະ. ຜົມເຄີຍໄປຕະຫຼອດຊົນນະບົດເຂດຫວຽດນາມ ທຸກມຸມທຸກແຈເພິ່ນເຮັດເສັ້ນທາງຈະເປັນຄອນກຣີດ. ບາງທີຢູ່ປະເທດເພື່ອນບ້ານ ປະເທດອື່ນເຮົາຍັງບໍ່ເຄີຍໄປ ໜ້າຈະມີຄືກັນໄດ໋. ເອົາ ອັນນີ້ບ້ານເພິ່ນກະສຸດຍອດ. ອັນນີ້ຄືຢູ່ເຊກອງໄດ໋ ຊົນນະບົດຢູ່ແຂວງເຊກອງພຸ້ນ. ເອົາ ຖ້າເຮົາເລີຍໄປ ຂຶ້ນໄປເລື້ອຍໆ ກໍຊິຮອດທາງພູຢາງທາງດຳພຸ້ນແຫຼະ. ເຮົາຊິໄດ້ກັບຄືນແຫຼະ ປະມານນີ້ແຫຼະ. ໂອ້ຍ ຂົມສະອອນໝາກໄມ້ນັ້ນແຫຼະເນາະ ສຸດຍອດ. ເບິ່ງນີ້ ເປັນຕາແຊບເດ້ ໜ້າຈະຫວານໆ ໝາກໄມ້ເພິ່ນ. ໝູ່ບ້ານເພິ່ນມີໄຟຟ້າ ມີສັນຍານອິນເຕີເນັດເປັນຫຍັງເປັນທີ່ລຽບຮ້ອຍ ແລ້ວກະເຮືອນບາງຄອບຄົວກໍພັດທະນາໄປຫຼາຍກວ່າບ້ານອື່ນ. ເອົາ ຊົມເຊີຍບ້ານເພິ່ນກໍໄດ້ພົ້ນຈາກຄວາມທຸກຄວາມຍາກ.